ມື້ນີ້ທາງວາລາກະຊິເຂົ້າມາຕິດຕາມເບິ່ງຄອບຄົວສາວລີເນາະ ຫຼັງຈາກບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ. ນີ້ ໂອ້ ຮູ້ສຶກວ່າເພິ່ນຊິຢູ່ກັນຄົບໜ້າຄົບຕາພີ່ນ້ອງເອີຍ. ໃນເຮືອນໃນຊານເພິ່ນ ຕົ້ນກ້ວຍທີ່ເພິ່ນປູກໄວ້ກໍເລີ່ມຂຶ້ນແລ້ວພີ່ນ້ອງເອີຍ. ອັນນີ້ກໍຂຸມທີ່ເພິ່ນເບາະໄວ້ເນາະ. ໂອ້ ງາມໄດ໋ນີ້ ຕິດແລ້ວນະພີ່ນ້ອງເອີຍນີ້ ຕົ້ນກ້ວຍເພິ່ນນີ້ ຕິດແລ້ວໄດ໋ນີ້. ສັບຫຍັງຢູ່ໂປກໆນະຮະ? ໂອ້ ໜໍ່ໄມ້ ສະບາຍດີ ສະບາຍດີ. ແມ່ໄປໃສແມ່? ດຽວໄດ້ຂຶ້ນໄປຢ້ຽມເດີ. ສະບາຍດີ ຄຳພອນ. ແມ່ໄປໃສແມ່? ໂອ້ ພຸ້ນ. ພາກັນຫາໜໍ່ໄມ້. ໂດຍ. ລູກໃນບ້ານ ຢູ່ເຮືອນບໍ່? ເຈົ້າບໍ່ໄດ້ອອກນານຳພໍ່ບໍ່? ອອກນາ. ຫາເຂົ້າມາ ພໍ່ແມ່ອອກນານະ. ໂດຍ. ໃນບ້ານໄປນາເນາະ. ໂດຍ. ອໍ ແຕ່ເຂົ້າສານເປັນຈັ່ງໃດ ຍັງມີກິນຢູ່ບໍ່? ຍັງ. ຈະໃຊ້ໄປເບິ່ງໄປ. ອັນນີ້ກໍແມ່ນບໍ່ນີ້? ອັນນີ້ກໍແມ່ນ. ຖ່າຍມາດູ. ໂອ້ ຍັງເຕັມຢູ່ເດ້ນີ້ເນາະ. ໃນໃສອີກ? ນີ້. ຍັງເຫຼືອສອງສອບເນາະ. ໂດຍ. ຍັງມີກິນຢູ່ເດ້ພີ່ນ້ອງເອີຍນີ້ເນາະ. ໂອ້ ເປັນແນວໃດເຄື່ອງປູກຂອງຝັງ ເອົາໄປຂາຍແລ້ວບໍ່ຜັກບົ້ງ? ຂາຍແລ້ວ. ໄປເບິ່ງໄປ ງາມຢູ່ບໍ່? ມັນກໍຂຶ້ນຢູ່ບໍ່ແຫຼະ? ໄປ ດຽວພີ່ນ້ອງ ດຽວຊິພາໄປເບິ່ງຜັກບຸ້ງເພິ່ນເນາະ. ຫຼັງຈາກມື້ໜ້າວາລາມາຖ່າຍ ພາກັບເພິ່ນປູກເນາະ. ຕັດໄປຂາຍແລ້ວເນາະຫາ. ໂດຍ. ມັນຕ້ອງແບບນີ້ແຫຼະ ແລ້ວກໍຫຼົກຫຍ້າເອົານຳແດ່ນີ້ເດີນີ້. ໂດຍ. ຜັກອັນນີ້ເຈົ້ານີ້ ຫັ້ນເດ້ ກໍໄດ້ຂາຍແລ້ວເດ້ພີ່ນ້ອງເອີຍ. ຜັກບຸ້ງນີ້ກໍເລີ່ມງາມ ຫຼົກຫຍ້າເອົາເດີນີ້ເດີ. ຜັກບຸ້ງອັນນີ້ ໂອ້ ຜັກບຸ້ງກໍເລີ່ມງາມເລີຍ. ເຮັດຄ້າງໃຫ້ມັນວ່າຊັ້ນລະ ງາມແລ້ວມັນ. ພີ່ນ້ອງເອີຍ ປ່ຽນແປງແລ້ວ. ມັນຕ້ອງແບບຊີ້ແຫຼະເດີ. ອູ້ ອັນນີ້ໝາກແຕງເນາະ. ໝາກແຕງ. ຈະໄດ້ກິນຢູ່ດອກບັດນີ້ເດີ. ໝາກພິກນີ້ເນັ້ນເອົາໝາກພິກຂາວນີ້ເດີ ເພີ່ມມາອີກນີ້ ຫຼຸມບໍ່ໄດ້ມັນວ່າງໆຫາ. ກໍບໍ່ມີ ຂ້ອຍກໍຄ່ອຍປູກເພີ່ມ. ນັ້ນແຫຼະ. ຂ້ອຍໄປຫາຂໍກໍບໍ່ມີ. ໄປຫາຂໍເບ້ຍມັນນີ້ໃດ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລາຢູ່ພີ່ນ້ອງເອີຍເນາະ. ມື້ນີ້ທາງວາລາກະຊິເຂົ້າມາຕິດຕາມເບິ່ງຄອບຄົວສາວລີເນາະ ຫຼັງຈາກບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ. ນີ້ ໂອ້ ຮູ້ສຶກວ່າເພິ່ນຊິຢູ່ກັນຄົບໜ້າຄົບຕາພີ່ນ້ອງເອີຍ. ໃນເຮືອນໃນຊານເພິ່ນ ຕົ້ນກ້ວຍທີ່ເພິ່ນປູກໄວ້ກໍເລີ່ມຂຶ້ນແລ້ວພີ່ນ້ອງເອີຍ. ອັນນີ້ກໍຂຸມທີ່ເພິ່ນເບາະໄວ້ເນາະ. ໂອ້ ງາມໄດ໋ນີ້ ຕິດແລ້ວນະພີ່ນ້ອງເອີຍນີ້ ຕົ້ນກ້ວຍເພິ່ນນີ້ ຕິດແລ້ວໄດ໋ນີ້. ທາງນ້ອງບຸດສະດີ ພາກັນເຮັດຫຍັງກິນຫັ້ນນະ? ສັບຫຍັງຢູ່ໂປກໆຫັ້ນນະ? ໂອ້ ໜໍ່ໄມ້ ສະບາຍດີ ສະບາຍດີ. ແມ່ໄປໃສແມ່? ດຽວໄດ້ຂຶ້ນໄປຢ້ຽມເດີ ຊິຂຶ້ນໄປຢ້ຽມເຮືອນຊານກ່ອນພີ່ນ້ອງເອີຍ ບາດນີ້. ໂອ້ ຫຍ້າກໍງາມຢູ່ເດ້ພີ່ນ້ອງເອີຍນີ້ ເຮືອນຊານເພິ່ນນີ້. ດຽວເຂົ້າໄປຢ້ຽມສວນພີ່ນ້ອງເອີຍ. ເບິ່ງເປັນແນວໃດເນາະ ບໍ່ໄດ້ມາດົນເຕີບ. ສະບາຍດີ ຄຳພອນ. ແມ່ໄປໃສແມ່? ໂອ້ ພຸ້ນ. ພາກັນຫາໜໍ່ໄມ້. ໂດຍ. ລູກໃນບ້ານ ຢູ່ເຮືອນບໍ່? ເຈົ້າບໍ່ໄດ້ອອກນານຳພໍ່ບໍ່? ອອກນາ. ຫາເຂົ້າມາ ພໍ່ແມ່ອອກນານະ. ໂດຍ. ໃນບ້ານໄປນາເນາະ. ໂດຍ. ອໍ ເປັນໃດກ້າມຸ້ງ ຮອດໃສແລ້ວ ງາມຢູ່ບໍ່ກ້າມຸ້ງ? ກ້າງາມຢູ່ບໍ່? ກ້າເຈົ້າ ເຂັມພອນ. ງາມຢູ່ນະ. ໂດຍ. ມື້ໃດຊິດຳນາ? ຮະ? ບໍ່ ບໍ່ສະດີ ບໍ່ຈັກ ແລ້ວ ກຳລັງຍາວ ແມ່ນຫຍັງບາດນີ້ພີ່ນ້ອງເອີຍ ເປັນໄດ້ນະ ຫົວອີ່ຫຍັງລະບາດນີ້ ເປັນຫຍັງ ຫາ າກັນຫົວ. ຄືນັ່ງເຮັດ ຄືບໍ່ໄປເຮັດຢູ່ເຮືອນຄົວພຸ້ນ? ຮະ? ມີຈິລໍ ມີຫຍັງອັນນີ້ຫະ? ຈິລໍ ຊິໄຂ່ແກງໜໍ່ໄມ້ບໍ່? ກົກສານຫັ້ນນະ. ໂດຍ. ເບິ່ງ ຊິເຂົ້າໄປສຳຫຼວດເຮືອນຄົວເປັນຈັ່ງໃດ. ໂອ້ ພີ່ນ້ອງເອີຍ ບໍ່ໄດ້ມາດົນເລີຍ. ໂອ້ ຊິລ້າງໜໍ່ໄມ້. ເຮືອນຄົວເພິ່ນ ນີ້ຖ່ານ ພີ່ນ້ອງ. ໂອ້ ເພິ່ນກໍເຮັດໃຫຍ່ຂຶ້ນໄດ໋ບາດນີ້ ພີ່ນ້ອງເອີຍ ນີ້. ຄັກແລ້ວບາດນີ້ເນາະ ຄັກແລ້ວ ພີ່ນ້ອງເອີຍ. ນີ້ຖ່ານ ທາງແມ່ຕູ້ຊື້ໃຫ້ເນາະ. ໂອເຄ ນີ້ ອັນນ່າ ເພິ່ນກໍເກັບໄວ້ດີຢູ່ ພີ່ນ້ອງເອີຍເນາະ. ອັນນີ້ເປັນຜ້າບັດເນາະ ພີ່ນ້ອງເນາະ. ໂອ້ ຄັກເນາະ ສະອາດເນາະ. ໂອ້ ເຮືອນຊານສະອາດດີ ບໍ່ເປື້ອນ. ໄປຫາມາແຕ່ໃສໜໍ່ໄມ້? ຮະ? ວ່າໄປຫາມາແຕ່ໃສໜໍ່ໄມ້? ໃຜໄປຫາ? ຂ້ອຍ. ເຈົ້ານະ? ໂດຍ. ມາແຕ່ໃສຫວ່າງຫັ້ນນະ? ມາແຕ່ເບິ່ງຄົນຜີບ້າ. ໄປເບິ່ງເຂົາເຮັດຫຍັງ ເຂົາໄປຜີບ້າ ໄປເບິ່ງ? ນີ້ເຮືອນໃຫຍ່ນີ້. ໄປ ລາວເປັນບ້າ. ມັນນ້ອງແມ່ອີມັດນີ້. ຮະ? ນ້ອງແມ່ມັດ. ນ້ອງແມ່ມັດ. ໂດຍ. ນ້ອງແມ່ເຈົ້າ? ບໍ່. ພີ່ນ້ອງເຈົ້າບໍ່? ບໍ່ ບໍ່ແມ່ນ. ອໍ ລາວເປັນຫຍັງເປັນບ້າ? ບໍ່ຈັກແລ້ວ. ໄປເບິ່ງຄົນຜີບ້າ. ໂດຍ. ເອົາ ສະບາຍດີ. ສະບາຍດີ ສະບາຍດີ. ເປັນຈັ່ງໃດ ກ້າມຸ້ງຍາວແລ້ວບໍ່? ບໍ່ ມັນບໍ່ໄດ້ຍາວປານໃດ. ຄືບໍ່ໃສ່ຜຸຍ? ສ່ຳນີ້. ເຫິງບໍ່ໄດ້ຊິໄດ້ດຳ. ບໍ່ຈັກແລ້ວ ມັນບໍ່ມີນ້ຳມັນຊິເຮັດນີ້. ຢາກໄດ້ເລີຍບໍ່? ພໍດຳແລ້ວບໍ່? ບໍ່. ບໍ່ ກ້າພໍດຳແລ້ວບໍ່? ບໍ່. ຖ້າພໍດຳແລ້ວບອກຂ້ອຍເດີ. ໂດຍ. ອັນນັ້ນຊິບອກອັນແມ່ຕູ້ໃຫ້ເດີ. ໂດຍ. ຖ້າພໍດຳແລ້ວບອກ. ໂດຍ. ມັນພໍດຳແລ້ວຊິ ແລ້ວກະຂ້ອຍກະຊິຊື້ນ້ຳມັນລົດໄຖມາໃຫ້ເຈົ້າເດີ. ແຕ່ມີຄົນໄຖເນາະ? ມີ ນ້ອງຂ້ອຍ. ນ້ອງເຈົ້າເນາະ. ໂດຍ. ເປັນຈັ່ງໃດເຂົ້າສານ ເປັນຈັ່ງໃດ ຍັງມີກິນຢູ່ບໍ່? ຍັງ. ໄປໃສ ໄປເບິ່ງໄປ. ອັນນີ້ກໍແມ່ນບໍ່ນີ້? ອັນນີ້ກໍແມ່ນ. ຖ່າຍມາດູ. ໂອ້ ຍັງເຕັມຢູ່ເດ້ນີ້ເນາະ. ໃນໃສອີກ? ນີ້. ຍັງ ເຫຼືອສອງສອບເນາະ. ໂດຍ. ຍັງມີກິນຢູ່ເດ້ພີ່ນ້ອງເອີຍນີ້ເນາະ. ໂອ້ ເນາະ ນີ້ບ່ອນນອນເພິ່ນພຸ້ນພີ່ນ້ອງເອີຍ. ເຄື່ອງຂອງເນາະ. ໂອ້ ປັດເຮືອນ. ພີ່ນ້ອງ ປັດເຮືອນປັດຊານແຫຼະເນາະ. ກິນນ້ຳຝົນນະ ຫຼືກິນນ້ຳໃສ? ກິນນ້ຳຝົນ. ໂຕ່ງເອົາບໍ່? ພາກັນກິນເຂົ້າກັບຫຍັງມື້ນີ້? ຊິແກງໜໍ່ໄມ້? ກິນແກງໜໍ່ໄມ້. ໂອ້ ບໍ່ໄດ້ໄປເຝົ້ານາບໍ່? ບໍ່ໄດ້ໄປເນາະ ເຝົ້າກ້າເນາະ. ບໍ່ ລູກມັນໄປ. ອໍ ລູກໄປແລ້ວກໍມາເນາະ. ໂອ້ ຝົນບໍ່ແຮງປານໃດບໍ່ບ້ານເຈົ້ານີ້? ບໍ່. ເປັນແນວໃດເຄື່ອງປູກຂອງຝັງ ເອົາໄປຂາຍແລ້ວບໍ່ຜັກບຸ້ງ? ຂາຍແລ້ວ. ໄປເບິ່ງໄປ ງາມຢູ່ບໍ່? ມັນກໍຂຶ້ນຢູ່ບໍ່ແຫຼະ? ໄປ ດຽວພີ່ນ້ອງ ດຽວຊິພາໄປເບິ່ງຜັກບຸ້ງເພິ່ນເນາະ. ຫຼັງຈາກມື້ໜ້າເວລາມາຖ່າຍ ພາກັບເພິ່ນປູກເນາະ. ບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ ເປັນທິດແລ້ວ. ໂອ້ ຜັກກໍເລີ່ມງາມແລ້ວຕົວະນີ້ເນາະ. ນີ້ຂ້ອຍປູກຜັກອັນນີ້ກໍ ມັນຕາຍ. ໃສ? ນີ້ຜັກເສີມນີ້ກໍຕາຍໝົດນີ້. ຈຸກເຈົ້າເອົາມາຕອນເອົາມາ ມາແລ້ວບໍ່ປູກ ຢ່າໃຫ້ຮາກມັນຫ່ຽວແມ. ຖ້າຮາກມັນບໍ່ຫ່ຽວມັນກໍຕິດຫັ້ນເດ້ ຄືຕົ້ນນັ້ນຫັ້ນເດ້. ນີ້ ຕົ້ນນີ້ມັນເລີ່ມຕິດແລ້ວເນາະ. ຕົ້ນນີ້ຫາ ອັນນ່າ ຫາຝຸ່ນຂີ້ແກບຫັ້ນເດີ. ໂດຍ. ໄປເອົານີ້ ໄປເອົາໄມ້ເດີ ຂີ້ແກບເດີ. ເອີ ຜັກຫອມເປກໍໃຫ້ມັນມີຫັ້ນເດ້. ເອີ ຕັດໄປຂາຍແຫຼະເນາະຫາ. ໂດຍ. ມັນຕ້ອງແບບນີ້ແຫຼະ ແລ້ວກໍຫຼົກຫຍ້າເອົານຳແດ່ນີ້ເດີນີ້. ໂດຍ. ຜັກອັນນີ້ເຈົ້ານີ້ຫັ້ນເດ້ ກໍໄດ້ຂາຍແລ້ວເດ້ພີ່ນ້ອງເອີຍ. ຜັກບຸ້ງນີ້ກໍເລີ່ມງາມ ຫຼົກຫຍ້າເອົາເດີນີ້ເດີ. ຜັກບຸ້ງອັນນີ້ ໂອ້ ຜັກບຸ້ງກໍເລີ່ມງາມເລີຍ. ເຮັດຄ້າງໃຫ້ມັນວ່າຊັ້ນລະ ງາມແລ້ວມັນ. ພີ່ນ້ອງເອີຍ ປ່ຽນແປງແລ້ວ. ມັນຕ້ອງແບບຊີ້ແຫຼະເດີ. ອູ້ ອັນນີ້ໝາກແຕງເນາະ. ໝາກແຕງ. ຈະໄດ້ກິນຢູ່ດອກບັດນີ້ເດີ. ໝາກພິກນີ້ເນັ້ນເອົາໝາກພິກຂາວນີ້ເດີ ເພີ່ມມາອີກນີ້ ຫຼຸມບໍ່ໄດ້ມັນວ່າງໆຫາ. ເອີ ກໍບໍ່ມີ ຂ້ອຍກໍ ຂ້ອຍປູກເພີ່ມ. ເອີ ນັ້ນແຫຼະ. ຂ້ອຍໄປຫາຂໍກໍບໍ່ມີ. ໄປຫາຂໍເບ້ຍມັນນີ້ໃດ. ຕົ້ນ ມັນມີຕົ້ນໜຶ່ງບໍ່ງາມ ມັນອັນນັ້ນແຫຼະ. ນີ້ ຈະຫຼົກຖິ້ມໂລດ ມັນເສຍເວລາ ປູກຕົວໃໝ່. ໝາກຫຸ່ງນີ້ກະນີ້ ບໍ່ງາມ ຕັດຖິ້ມໂລດນີ້ ຕັດເອົາກໍໄດ້ນີ້ ຕອນນັ້ນ ຕອນໃຫ້ມັນຂຶ້ນໃໝ່ ຕັດເອົາ ເພາະມັນເປັນເພ້ຍເດ້ນີ້. ຂອງເຈົ້ານີ້ເພ້ຍຫຼາຍໂພດ. ໝາກພິກກໍເລີ່ມເປັນເພ້ຍແລ້ວນີ້. ໂອ້ ຊິເຮັດຈັ່ງໃດເນາະ. ປູກຍາກອີ່ຫຼີເນາະ ແຕ່ວ່າງາມແຫຼະນີ້ ຜັກອັນນີ້ເນາະ. ໂອ້ ເພິ່ນກໍງາມແຫຼະພີ່ນ້ອງເອີຍ ຜັກອັນ ຜັກບົວເພິ່ນນີ້ເນາະ. ແລ້ວກະອັນນີ້ເກັບໄປແລ້ວເນາະ ເກັບໄປແຫຼະ. ທຸກໆຄັ້ງທີ່ເຈົ້າຕັດເດີ ສາລີ ຂ້ອຍຈະບອກໃຫ້ເດີ ເຈົ້າຊາວຝຸ່ນທີ່ເຈົ້າຈູດຂີ້ແກບໄວ້ ຈູດໄວ້ເດີ ຈູດແລ້ວມາກອງໄວ້ ຈູດປະສົມຂີ້ເລື່ອຍຫຍັງແຫຼະ. ແລ້ວເຈົ້າເອົາ ສົມມຸດວ່າຂີ້ແກບ ຝຸ່ນຂີ້ແກບຈັກສອງສອບ ຫຼືສາມສອບກໍໄດ້ແຫຼະ. ຜຸຍທີ່ຂ້ອຍຊື້ມາໃຫ້ເຈົ້າຖ້ວຍໜຶ່ງ ມາຂະລົນໃສ່ກັນໄວ້. ບາດເວລາເຮົາຕັດໂຕນີ້ປຶບເນາະ ຕັດຜັກບົ້ງປຶບແລ້ວກະ ເຮົາກໍໂຮຍໃສ່ ແລ້ວກໍຫົດນ້ຳມັນ ມັນກໍຈະຂຶ້ນງາມຄືເກົ່າມັນບາດນີ້ເດີ. ໃຫ້ເຮັດແບບຊັ້ນເດີເນາະ ມັນຄ້າຍໆຄືວ່າເຮົາປຸງຜຸຍໄວ້ນະ ເຮົາ ແມ່ນບໍ່ແຫຼະ? ແມ່ນ. ອັນນີ້ໄດ້ຂາຍແປງນີ້ໄດ້ຂາຍເທົ່າໃດນີ້? ອັນນີ້ ໄດ້ 70. ເດ້ ກໍໄດ້ແລ້ວ ອັນນີ້ໄປຂາຍຕໍ່ຕັດອີກເດີຫັ້ນເດີ. ໂດຍ ໂດຍ. ມັນຕ້ອງວ່າຊີ້ນີ້ ອັນນີ້ກໍໄດ້ແລ້ວ ໝາກພິກແປ້ງນົວ. ໂດຍ. ມື້ໃດທີ່ເຮົາບໍ່ມີໝາກພິກກິນວ່າຊັ້ນຊະ ໂດຍ ບໍ່ມີແປ້ງນົວກິນ ເຮົາຕັດໄປໂລດ. ໂດຍ. ເນາະ ບັນຫາຫຼັກໆກໍຄືເຈົ້າ ຄືຂາດໝາກພິກແປ້ງນົວແຫຼະເນາະ. ນີ້ແຫຼະຄືຂ້ອຍເວົ້າ ໂຕນັ້ນຄືກັນເດີ ຫຼົກຫຍ້າອອກເດີ ບໍ່ໃຫ້ມັນມີຫຍ້າເດີ. ໂດຍ. ບອກລູກເບິດແຕ່ລະຄົນເດີນີ້ ເສຍຫຍ້າອອກນີ້. ໂດຍ. ເນາະ ໝາກຫຸ່ງກໍເລີ່ມຊິໄດ້ກິນແລ້ວແຫຼະນີ້. ແຕ່ວ່າສຳຄັນສຸດໝາກພິກເດີ ຢ່າປະໝາກພິກນີ້ ແປງໃໝ່ ຕົ້ນໃດບໍ່ງາມຕັດຖິ້ມ ຫາມາປູກໃໝ່ເນາະ. ໂດຍ. ຄົນໂຕນີ້ກັບກົກໝາກຍົມນີ້ ຂ້ອຍຢາກໃຫ້ໄປປູກໜ້າບ້ານ ໝາກຍົມນີ້ ເດີ່ນນີ້ໃຫ້ມັນເປັນເດີ່ນປູກໝາກພິກໂດຍຕົງ ບໍ່ໃຫ້ມີຕົ້ນໄມ້ໃຫຍ່ກໍໄດ້ ເພາະວ່າເຮົາຕ້ອງເຮັດກິນຕະຫຼອດປີເດ້. ຝຸ່ນນີ້ ສົມມຸດວ່າ ຄືເຮົາໃສ່ປີນີ້ ມັນກະປີໜ້າເຮົາກໍປູກໄດ້ຕໍ່ໄປເລີຍ. ຝຸ່ນມັນກໍຊິງາມ ດິນເຈົ້າກໍຊິງາມຕະຫຼອດເລີຍ ປູກຜັກນີ້. ຕົກແລ້ງມາເຮົາປູກແຮງງາມແຫຼະ. ເຈົ້າອາດຊິປູກອັນນ່າ ໝາກຕອກໝາກແຕງບໍ່ ສະຫຼັບກັນໄປເນາະ. ຂາຍຜັກບົວນີ້ກະປູກໄປເລື້ອຍໆນີ້ ຜັກບຸ້ງຜັກຫຍັງນີ້ ຝຸ່ນນີ້ຫາມາໃສ່ຕະຫຼອດ ໃຫ້ມັນເປັນດິນງາມຕະຫຼອດເລີຍເນາະ. ຕອນນີ້ຢູ່ໃນຊ່ວງແປງຝຸ່ນ ເຂົາເອີ້ນວ່າແປງດິນຫັ້ນນະ. ແມ່ນບໍ່? ແມ່ນແລ້ວ. ດີແລ້ວ ໄດ້ຂາຍດີແລ້ວ. ອັນເຫັດຄືຂ້ອຍບອກເດີ ໄປຈູດມາອີກ ກໍໂຮຍຝຸ່ນໃສ່ອີກເດ້ ມັນກຳລັງເລີ່ມແຕກແລ້ວ. ອັນນີ້ຂາຍເດີ ໂຕນີ້ກໍເດີ. ໂດຍ. ອັນນີ້ກໍຊິໄດ້ຢູ່ມຸງ 4-5 ກຳພຸ້ນເດ້ນີ້ 5 ກຳກໍ 50 ຖ້າຈະຕັດນີ້ເນາະ. ນີ້ໝາກຂ້າວໂພດນີ້ກໍງາມຢູ່ ໝາກຂ້າວໂພດເນາະ. ໂດຍ. ຫາກບໍ່ຮູ້ວ່າຊິໄດ້ກິນໝາກຫຼືບໍ່ ມັນໜອນມັນຫຼາຍເນາະ ດ້ວງພີ່ນ້ອງເອີຍ. ຝຸ່ນສ່ວນຫຼາຍມັນຢາກມີຝຸ່ນຫຼາຍເນາະ. ຜັກອັນນັ້ນກໍເດັດ ເດັດແຮງແຕກຂຶ້ນບໍ່? ໂອ້ຍ ນີ້ ອັນນີ້ເຈົ້າວ່າບໍ່ເດັດມັນນີ້ ເຈົ້າເຫັນບໍ່ນີ້? ຖ້າເດັດນີ້ໄດ້ກິນຕະຫຼອດໄດ໋ນີ້. ນີ້ ເດັດມັນໂລດ ມັນແຮງແຕກນີ້ເຫັນບໍ່? ມັນແຕກໜໍ່ນີ້ ນີ້ ຢ່າໃຫ້ມັນຍາວໄປເລີຍ ມັນກໍຊິແຕກເປັນອັນແໜງແຖວນີ້ ລະຍຸງ ອັນນັ້ນຄືກັນນະ ເດັດກິນໂລດ ໃຫ້ມັນແຕກເປັນພຸ່ມເດີ. ໂດຍ ໂດຍ. ລວກກິນໂລດ ແນວນີ້ແຫຼະ ມັນມີວິຕາມິນ ກິນຜັກ ຜັກອັນໝາກບວບນີ້ ໝາກບວບເດັດ ເດັດເອງ ມັນແຮງແຕກຂະແໜງ ເຫັນບໍ່ ຂ້ອຍບອກ ໝາກບວບແຖວນີ້ ແຖວຮົ້ວເຈົ້າຫາປູກໄດ້ເບິດເລີຍ ເຮັດເປັນຂຸມເປັນຂຸມໃຫ້ມັນຂຶ້ນໄປຫາເນາະ. ໂດຍ. ໝາກບວບປູກໄປເດີ ບວບເດີ ແຖວຄຳຮົ້ວຫາ ນີ້ສົ້ນນີ້ກໍປູກໄດ້ ນີ້ສົ້ນນີ້ ປູກໄດ້. ໂອ້ຍ ໂຕ ຈົ້າຊິມີຂອງກິນຕະຫຼອດ ເວົ້າງ່າຍ. ໂດຍ. ໄດ້ຜົນແລ້ວບໍ່ ຂ້ອຍບອກເຈົ້າບັດນີ້ ເຊື່ອບໍ່ແຫຼະ? ມັນໄດ້ຂາຍ ມັນໄດ້ຂາຍແທ້ ເຊື່ອຢູ່ບໍ່ນີ້? ໄດ້ຂາຍແທ້ບໍ່ນີ້? ຂາຍແທ້. ແມ່ນບໍ່? ເອີ ອັນນີ້ບໍ່? ບໍ່ ອັນນີ້ກໍຂ້ອຍມັນບໍ່ໄດ້ຂາຍອັນນີ້. ຕົວນັ້ນໄດ້ຂາຍແທ້. ອັນນີ້ກໍຂາຍແທ້. ເອີ ໃຫ້ມັນເປັນແບບຊັ້ນລະ. ອັນນີ້ຄືກັນນີ້ ພຸ້ນເຈົ້ານີ້ເພີ່ມໃໝ່ອີກເດີນີ້ ເດີນີ້ ຜັກບົວເຈົ້ານີ້. ເອີ ໄປເອົາມາອີກ ຂີ້ແກບມາ ເອົາມາເລື້ອຍໆໄດ້ແມ່ນນະ ຊິເອົາມາເທື່ອດຽວລະຢຸດ ມັນເປັນໄປບໍ່ໄດ້. ຂີ້ແກບເຈົ້ານະ ຕິດໄວ້ນີ້ກໍຄ່ອຍໃສ່ພຸ້ນ. ເອີ ເຈົ້າໄປເອົາມາອີກເດີ ຂີ້ແກບ ໄປຂໍເຂົາຢູ່ໂຮງສີ ເຂົາບໍ່ໄດ້ອຶດດອກ. ເຈົ້າໄປຂົນເອົາມາອີກສີ່ຫ້າສອບເດີ. ໂດຍ. ມື້ໜ້າຂ້ອຍຊິມາເບິ່ງເຈົ້າເດີ ມາເບິ່ງເຈົ້າເຮັດອັນນັ້ນນີ້ແຫຼະ ເຮັດຝຸ່ນໄວ້ຫັ້ນເດ້ ຂີ້ເລື່ອຍຫັ້ນ ຍັງບັກຫຼາຍໜຶ່ງ ປະສົມໃສ່ກັນ ຈູດໃຫ້ມັນກອງໃຫຍ່ໂລດເນາະ. ໂດຍ ໂດຍ. ເວລາເຮົາຈູດແລ້ວ ແລ້ວເຮົາຫົດນ້ຳແລ້ວ ແລ້ວກະເຮົາໄປຕັກເອົາຜຸຍທີ່ເຮົາຊື້ມາໃຫ້ເດ້ ມາສະລາວໃສ່ກັບອັນນະ ເຂົາເອີ້ນວ່າແຕ່ງໄວ້ໃຫ້ມັນເຂົ້າກັນກັບເນື້ອດິນຫັ້ນ ໃຫ້ມັນຈາງໄວ້ນະ ໃຫ້ມັນສົມດຸນກັນຫັ້ນເນາະ. ໂດຍ. ເຮົາກໍຈັ່ງມາໂຮຍທີດຽວ ເຮັດເປັນຜຸຍ ເຂົາເອີ້ນວ່າຜຸຍຄອກ ປະສົມກັບຜຸຍເຄມີໜ້ອຍໜຶ່ງຫັ້ນນະ ມັນກໍຊິງາມເລີຍ. ອັນນີ້ເລີ່ມງາມແລ້ວ ຈະໃສ່ໂລດ ບາດນີ້ເອົາມາໃສ່ນີ້ແຮງງາມຂຶ້ນແລ້ວນີ້. ນີ້ເຫັນບໍ່? ອັນນີ້ຜັກບຸ້ງເຈົ້ານີ້ມັນກໍອອກບໍ່ເບິດນີ້ ຂ້ອຍບອກວ່າຫາແນວມາປົກ ຖ້າປົກແລ້ວນີ້ອອກເບິດເດ້ນີ້ເນາະ. ນີ້ ຫຍ້າມັນຂຶ້ນລົກເດີ. ໂດຍ. ໝາກຖົ່ວກໍພໍໝາກຖົ່ວ ພີ່ນ້ອງເອີຍ ປູກໃສ່ ລົກອອກບັດນີ້. ເອີ ສວນເຮົາມັນຈະໄດ້ງາມ. ໄຊພອນກໍເຮັດຊ່ອຍແມ່ເດີ ໄດ້ຍິນບໍ່? ເອີ ພີ່ນ້ອງເອີຍ ເຮັດບາດນີ້ ເອີ ລົກອອກ ເອີ ນີ້ຍອດໝາກອຶ ຢາກໃຫ້ມັນເດັດໂລດເນາະ ໝາກອຶຫາ ໃຫ້ມັນແຕກ. ໝາກອຶກໍເລີ່ມງາມຢູ່ໄດ໋ພີ່ນ້ອງເອີຍ ກິນໄດ້ ເດັດໄປໃຫ້ລູກກິນ ຍາມບໍ່ມີຂອງກິນກະ. ໂອ້ ອັນນີ້ກໍຊາວບ້ານໄປຂໍກໍຕະຫຼອດ. ຫ້ວຍ ຂໍແນວໃດ ເຈົ້າກໍຍັງບໍ່ພໍກິນ ຍັງຊິໃຫ້ຊາວບ້ານຂໍຢູ່. ໄປຂໍຊື້ ໄປຂໍ. ເອີ ເອີ ໄປຂໍໄປຄ່ອຍຂາຍກໍກຳ 10 ພັນ 10 ພັນ. ເອີ ອັນນີ້ຄືກັນເດີ ບຳລຸງເອົາເດີ. ຕາມຫຼັກແລ້ວນີ້ ຂ້ອຍຢາກໃຫ້ເຈົ້າເອົາດິນຫາມາຖົມມັນນີ້ ນີ້ ມັນ ເພາະວ່າມັນຝັງດິນກໍໄດ້ນີ້ຫາ. ໂດຍ. ນີ້ ຖົມມັນ ເອົາດິນໂຮຍໆໃສ່ ເອີ ໃຫ້ມັນປິດ ແລ້ວມັນກໍຊິເປັນໜໍ່ແຕກຂຶ້ນມານີ້ ຮາກມັນບໍ່ເຖິງ ບໍ່ລົງດິນ ມັນກໍພູຂຶ້ນນີ້. ເອົາໃຫ້ໄດ້ຫາ ທີ່ເຂົາໂຮຍດິນໃສ່ ມັນກໍງາມແມ່ນບໍ່? ໂດຍ. ເອີ ໂຮຍດິນປົດນີ້ນະ ເອົາດິນຜົງໆໂຮຍໃສ່ ໃຫ້ມັນເປັນປິດນີ້ ໃຫ້ຮາກມັນແຕກຂຶ້ນມາສົມບູນເນາະ. ໂດຍ. ງາມໝາກອັນນີ້ເຈົ້ານີ້. ໂດຍ. ແຕ່ວ່າຢ່າລືມເດີ ຄືຂ້ອຍບອກເຈົ້າຫັ້ນເດີ ຂີ້ແກບເຜົາກັບຂີ້ເລື່ອຍເຜົາປະສົມກັນ ແລ້ວກະອັນນ່າ ຜຸຍເຈົ້າຈັກຖ້ວຍໜຶ່ງ ແລ້ວກະຊາວໃຫ້ມັນອັນນ່າ ກົວເຂົ້າກັນຫັ້ນເດີ. ເອີ ເອົາ ຖືວ່າຄືບໜ້າເນາະພີ່ນ້ອງ ມາເບິ່ງຮອບນີ້ກໍຖືວ່າສວນເພິ່ນກໍໂອເຄຂຶ້ນແຫຼະ ດູດີຂຶ້ນເນາະ. ໝາກພິກເດີ ໝາກພິກຂາວເດີ ໃຫ້ມັນດົກໆໂລດ ຮອບໜ້າ. ຫົວຊິງໄຄກໍເລີ່ມຕິດແລ້ວພີ່ນ້ອງເອີຍ ຮະ ຄັກຫຼາຍບາດນີ້ ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍ ມາອັບເດດເບິ່ງ. ຖືວ່ານີ້ເບ້ຍໝາກຫຸ່ງເພິ່ນກໍຫຼາຍຢູ່ເດ້ນີ້ພີ່ນ້ອງເອີຍນີ້ເນາະ. ຮອບໜ້າວ່າລະຊິເຂົ້າໄປຢ້ຽມຢາມທັງອ້າຍໝື່ນເນາະ ແລ້ວກໍທັງເອື້ອຍບົວສີ ແລ້ວທັງອັນນ່າ ສາວບຸນເນາະພີ່ນ້ອງເອີຍ ສາວບຸນມີພີ່ນ້ອງເອີຍເນາະ. ນີ້ແຫຼະ ຄລິບນີ້ກະມາແນະນຳເພິ່ນອີກຮອບເນາະ. ອັນນີ້ກະຕ້ອງແນະນຳຫຼາຍຮອບພີ່ນ້ອງເອີຍ ຈັ່ງໄດ້ສ່ຳນີ້. ສະນັ້ນກະ ໂອ້ຍ ພີ່ນ້ອງເອີຍ ຄົນປ່າພີ່ນ້ອງເອີຍ ບໍ່ຮູ້ຈັກເນາະ ບໍ່ຮູ້ຈັກອັນການປູກຝັງ ຈັກຊິວ່າຈັ່ງໃດເນາະ. ໝາກພິກນີ້ກະເລີ່ມງາມແລ້ວເດ້ນີ້ເນາະ. ໂອ້ ພີ່ນ້ອງເອີຍ ຕາມຫຼັກແລ້ວສັດຕູພືດມັນຫຼາຍເດ້ພີ່ນ້ອງເອີຍ ໃນສວນລາວນີ້ ເພ້ຍສ່ວນຫຼາຍເນາະ. ເພ້ຍນີ້ປູກໝາກອັນນີ້ກໍໄດ້ ມັນເປັນບົ້ງ ບົ້ງແມງກະເບື້ອ ກາງຄືນມັນມາກິນເນາະ ພີ່ນ້ອງເອີຍ. ແມງເຕົ່າທົງເຕົ່າທອງ ມັນດູກິນຫ້ຽນໝົດເລີຍພີ່ນ້ອງເອີຍ. ປູກຍາກ ປູກຜິດລະດູມັນກໍກິນເບິດພີ່ນ້ອງເອີຍ. ຍາມນີ້ໝາກຕອກໝາກແຕງນີ້ ເຮົາປູກນີ້ແມງເຕົ່າທອງເນາະ ມັນມາກິນຜັກ. ເອີ ຕ້ອງເລາະສວນແມ່ແຕ່ລະມື້. ເຮົາຢູ່ໃນເຮືອນກໍຕ້ອງເຮັດ ແລ້ວກະມັນງາມ ແລ້ວເກັບໄປຂາຍ. ແປ້ງນົວ ແປ້ງນົວໄດ້ໃຫ້ນາຍບ້ານຢູ່ບໍ່ ແປ້ງນົວ? ໃຫ້ຖົງໜຶ່ງເນາະ. ໂດຍ. ຍັງເຫຼືອຈັກຖົງບັດນີ້? ຍັງສາມຖົງ. ຖົງໜຶ່ງກິນ. ໂດຍ. ເອົາໃຫ້ພໍ່ຂ້ອຍຖົງໜຶ່ງ. ເອີ ມັນຕ້ອງວ່າຊັ້ນນະ ແບ່ງໂລດ ແບ່ງໃຫ້ເພິ່ນໄດ້ບຸນຫຼາຍເນາະ. ໂດຍ. ເຈົ້າກະ ບັດນີ້ກະ ອັນນີ້ກະ ຢ້ານເຮົາບໍ່ມີເນາະ ຜັກບຸ້ງນານນີ້ ເຮົາກະ ອັນນ່າ ເຮັດບົວລະບັດມັນດີໆ ເຮົາກະໄດ້ກິນຢູ່ດອກນີ້ ໝາກພິກເດີ. ໂດຍ. ສູ້ຕໍ່ໄປໄດ໋ເດີ ສາວລີ ພາລູກເຮັດເດີ ຄືຂ້ອຍບອກ. ໂດຍ. ຢ່າໃຫ້ຫຍ້າປົ່ງຫັ້ນນະ ເວົ້າງ່າຍ ດູແລມັນ. ແຕ່ວ່າຝຸ່ນນີ້ ເຈົ້າຢ່າຂາດເດີ ຄືຂ້ອຍບອກໃຫ້ເຈົ້າກອງໄວ້ໂລດ ເຈົ້າຈູດກອງໄວ້ເດີ. ເວລາຜັກບຸ້ງເຈົ້າງາມແມ່ນບໍ່? ງາມສ່ຳນີ້ເນາະ ເຈົ້າຕັດແລ້ວກະ ເຈົ້າຕັດແລ້ວ ແລ້ວເອົາຝຸ່ນທີ່ຂ້ອຍບອກຫາມາໂຮຍໃສ່ບາດນີ້ ແລ້ວກໍຫົດນ້ຳໃສ່ ມັນກໍແຕກຂຶ້ນມາງາມອີກກວ່າເກົ່າອີກເດີ. ມັນຕ້ອງການສານອາຫານເດ້ ພວກນີ້ກໍໄດ້ເນາະ. ອ່ະ ພີ່ນ້ອງເອີຍ ກໍຊິປະມານນີ້ແຫຼະເນາະ. ນີ້ແຫຼະ. ອ່ະ ບາດນີ້ ເວລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ ເພາະວ່າຝົນຕົກ ທາງເໜືອຝົນຕົກແຮງອີ່ຫຼີ. ເວລາກໍຊິໄດ້ກັບກ່ອນເດີ. ໂດຍ. ຊິຖາມນ້ຳມັນນີ້ຍັງຈັກມື້? ຍັງຈັກມື້ເນາະ? ໂດຍ. ນ້ຳມັນເນາະ. ໂດຍ. ອັນນີ້ກະ ເວລາຊິຄຸຍກັບເພິ່ນໃຫ້ເດີ ຖ້າເພິ່ນໃຫ້ຈັ່ງໄດ້ເນາະ. ໂດຍ. ຖ້າເພິ່ນບໍ່ໃຫ້ເຮົາກະກຸ້ມຕົວເອງແມ່ນບໍ່? ເອີ ກຸ້ມຕົວເອງ ຂ້ອຍກໍຍອມແລ້ວ ມັນບໍ່ມີເງິນ. ເອີ ເອົາ ບໍ່ເປັນຫຍັງຊະ ດຽວເວລາຊິຖາມໃຫ້ເດີເນາະ. ເອົາ ສູ້ໆ ອົດເອົາກ່ອນເດີ. ນີ້ແຫຼະຈັ່ງວ່າ ເປັນຫຍັງຈັ່ງວ່າຢາກໃຫ້ເຈົ້າກຸ້ມຕົວເອງ ກໍຍ້ອນນີ້ແຫຼະ ຕ້ອຍບໍ່ມີມາຂໍແຕ່ເພິ່ນ ເພິ່ນກໍບໍ່ສາມາດລ້ຽງເຮົາໄດ້ເດີ ເພິ່ນກໍບໍ່ແມ່ນພໍ່ແມ່ນແມ່ເຮົາໃດ໋. ໂດຍ ໂດຍ. ເນາະ ເຂົ້າໃຈຄືແນວນັ້ນເນາະ. ໂດຍ. ເພິ່ນກໍບໍ່ແມ່ນຍາດ ບໍ່ແມ່ນພີ່ແມ່ນນ້ອງເຮົາ ແຕ່ວ່າເພິ່ນເອັນດູເມດຕາສົງສານເຈົ້າຊື່ໆ. ໂດຍ. ແລ້ວກໍສິ່ງທີ່ເພິ່ນບອກ ເພິ່ນແນະນຳມານີ້ ກໍຍ້ອນເອັນດູເມດຕາສົງສານຫັ້ນແຫຼະ ເພິ່ນຈັ່ງໃຫ້ທຶນ ຄືໝາຍຄວາມວ່າໃຫ້ທຶນມາປູກ ມາພັດທະນາເຈົ້າຂອງ ຊື້ດິນໃຫ້ ມີດິນເປັນເຈົ້າຂອງ ຕ້ອງພັດທະນາຕົວເອງເນາະ. ໂດຍ ແມ່ນລະ. ທາງວາລາຊ່ອຍກະເງິນເພິ່ນເດີ. ໂດຍ. ຄືວ່າວາລາ ຕົວວາລາເອງນີ້ກໍເວົ້າງ່າຍໆເນາະ ຖ້າບໍ່ມີເພິ່ນເນາະ ວາລາກໍບໍ່ໄດ້ມາຮອດໃນຈຸດນີ້ ບໍ່ມີການຊ່ວຍເຫຼືອຈາກເພິ່ນເນາະ. ໂດຍ. ຄືອັນນີ້ ຄືໝາຍຄວາມວ່າຊຸມເຈົ້ານີ້ໄດ້ທີ່ດິນທີ່ເພິ່ນຊື້ໃຫ້ແຫຼະ ພັດທະນາເຈົ້າຂອງເນາະ. ໂດຍ. ຄືວາລາຊ່ອຍ ວາລາກໍບໍ່ໄດ້ຫວັງອີ່ຫຍັງຈາກຊຸມເຈົ້າ ຫຍັງສິ່ງຕອບແທນຈາກຊຸມເຈົ້າເດີ ແລ້ວແຕ່ຊຸມເຈົ້າຕໍ່ໄປກະເນາະ. ໂດຍ. ແຕ່ວ່າເລື່ອງເຮືອນເລື່ອງຊານກະ ຊຸມເຈົ້າມີສິດເນາະ ຊຸມເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ແຕ່ວ່າວາລາບໍ່ມີໂອກາດຊິມາເອົາຄືນ ບໍ່ມີສິດເດີ. ໂດຍ. ມີແຕ່ຢາກໃຫ້ຊຸມເຈົ້າຫັ້ນເປັນຕົວເປັນຕົນເນາະ ມື້ໜ້າໄປກະ ຖ້າຊຸມເຈົ້າພັດທະນາຕົວເອງໄດ້ເນາະ. ໂດຍ. ອີ່ຫຍັງຕໍ່ຍອດໄດ້ແຮ່ງດີ ດີໃຈນຳເດີ. ໂດຍ ໂດຍ. ວາລາກໍມີໜ້າທີ່ມາຕິດຕາມເບິ່ງເນາະ. ໂດຍ. ຖ້າໃຜເຮັດດີກໍດີໄປເນາະ ໃຜເຮັດບໍ່ດີກໍແລ້ວແຕ່ເນາະ. ໂດຍ. ເຮົາກໍເມື່ອຍແຕ່ບອກເນາະ ແຕ່ລະຄົນເນາະ. ຂ້ອຍກໍໄດ້ກໍມັນບໍ່ເຮັດນະ. ເອີ ນັ້ນແຫຼະ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ເພາະວ່າ ໄດ້ເຮືອນໄດ້ຊານກໍຂ້ອຍກໍແຮ່ງດີໃຈ. ນັ້ນແຫຼະ ຂ້ອຍບໍ່ເຮັດ. ຖ້າເຮັດດີກໍແລ້ວແຕ່ຊຸມເຈົ້າເນາະ. ໂດຍ. ຖ້າຢາກທຸກຢາກຍາກກໍແລ້ວແຕ່ຊຸມເຈົ້າ ຢາກຂາຍກໍແລ້ວແຕ່ຊຸມເຈົ້າ. ແມ່ນແລ້ວ. ແມ່ນບໍ່ແຫຼະ? ແມ່ນແລ້ວ. ແຕ່ວ່າຂອງຊຸມເຈົ້າ ແຕ່ວ່າທຸກຕໍ່ໄປຂ້ອຍກໍບໍ່ໄດ້ສາມາດມາຊ່ອຍຊຸມເຈົ້າໄດ້ອີກແມ່ນບໍ່? ໂດຍ. ເນາະ ເວົ້າງ່າຍຄື ຢາກຂາຍກໍແລ້ວແຕ່ຊຸມເຈົ້າ ເພາະວ່າວາລານະບໍ່ມີສິດແລ້ວ ເພາະວ່າມອບໃຫ້ຊຸມເຈົ້າແລ້ວເດີ. ໂດຍ ໂດຍ. ແຕ່ກໍບໍ່ຮູ້ ບໍ່ກ້າຂາຍດອກ. ມັນ ເຂົາວ່າຢາກທຸກຢາກຍາກຫັ້ນນະ ວ່າຊັ້ນຊະ. ໂດຍ. ຢາກທຸກຢາກຍາກເບິ່ງໜ້າ ແຕ່ວ່າວາລານີ້ບໍ່ໄດ້ມາເບິ່ງອີກແລ້ວຕໍ່ໄປຫັ້ນນະ. ໂດຍ. ຖ້າວ່າມີການຂາຍເຮືອນຂາຍຫຍັງ ບໍ່ເຂົ້າໄປແຕະ ອັນນ່າ ບໍ່ມີສິດຊິມາ ອັນນ່າ ຫ້າມຊຸມເຈົ້າໄດ້ເນາະ. ໂດຍ. ອັນນີ້ກໍເວົ້າໃຫ້ຊຸມເຈົ້າ ອັນນ່າ ສູ້ມີໂອກາດຕໍ່ໄປຫັ້ນແຫຼະເນາະ. ໂດຍ ໂດຍ. ຄືຍົກຕົວຢ່າງເນາະ ຄືເຮືອນເຈົ້າ ວາລາກະມອບສິດຫຍັງໃຫ້ຊຸມເຈົ້າແຫຼະ ເຮົາກະເປັນແຄ່ຄົນມາຖ່າຍເນາະ ມາຕິດຕາມເບິ່ງຕາມຜູ້ໃຫຍ່ເພິ່ນບອກເດີ. ໂດຍ ໂດຍ. ເນາະ ເອົາ ໂອເຄເດີ ວາລາກະ ໄດ້ແມ່ຕູ້. ຮະ? ແມ່ຕູ້. ຕູ້ ຂ້ອຍຊິຖາມ ມີຄວາມສຸກສະດວກສະບາຍບໍ່? ແມ່ຕູ້ອັນນົງບໍ່? ແມ່ຕູ້ນົງ. ແມ່ຕູ້ USA ເພິ່ນກະອັນນ່າ ສາມມື້ດີ ສີ່ມື້ໄຂ້ ທຽບແຕ່ໄປໂຮງໝໍຢູ່ ແມ່ຕູ້ USA ເດີ ຜູ້ທີ່ຊ່ວຍເຫຼືອເຈົ້າກະ ເອົ້າ ໂດຍ. ກະໃຫ້ພອນເພິ່ນແດ່ຊະ ແມ່ຕູ້ທັງສອງທ່ານເດີ ແມ່ຕູ້ USA ກະໃຫ້ເພິ່ນຫາຍໄວແດ່ເດີ. ໂດຍ. ເອົ້າ ສາທຸເດີ ແມ່ຕູ້ USA ກັບແມ່ຕູ້ນົງ ພໍ່ຕູ້ຈັນຄຳບຸນເຮືອງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ. ໃຫ້ລ່ຳໃຫ້ລວຍ ຫາເງິນຫາຄຳໃຫ້ໄດ້ຫຼາຍໆເດີ ແມ່ຕູ້ USA. ໂດຍ. ກະເຂົ້າໂຮງໝໍກະງ່າຍ ພະຍາດໂລຄາກະຫາຍໄວໆເດີ ແມ່ຕູ້ USA. ສາທຸ. ຂ້ອຍຄິດຮອດຄິດເຖິງແມ່ຕູ້ USA ແມ່ຕູ້ນົງ ພໍ່ຕູ້ຈັນຄຳເຮືອງ ກະຂ້ອຍຄິດຮອດໝົດ. ໂດຍ. ສາທຸ ເນາະ ມີຄວາມສຸກສະດວກສະບາຍເດີ. ໂດຍ. ເຮັດຜະດູດເຮັດຜະດາ ໃຫ້ຄຸ້ມໃຫ້ຄອງ ໃຫ້ເບິ່ງໃຫ້ແຍງ. ແມ່ຕູ້ ສາທຸ ພໍ່ຕູ້ ສາທຸເນາະ. ສາທຸ ຂ້ອຍໄດ້ຍ້ອນເພິ່ນເດີ. ໂດຍ. ກະມີແມ່ທ່ອນແກ້ວນຳເດີ. ໂດຍ. ເຈົ້າຮູ້ບໍ່ແມ່ທ່ອນແກ້ວຊຸມື້ນີ້? ຮູ້ແລ້ວ ແມ່ທ່ອນ ເພາະວ່າເພິ່ນກະບໍ່ໄດ້ຢູ່ສະດວກສະບາຍເນາະ. ໂດຍ. ທັງໆທີ່ທາງເພິ່ນກະບໍ່ໄດ້ສະບາຍເດີ ທາງແມ່ທ່ອນແກ້ວເພິ່ນກະລຳບາກ ກະຍັງຊ່ອຍຊຸມເຈົ້າເນາະ. ໂດຍ. ເພິ່ນນະ ປັດຈຸບັນນີ້ຮູ້ບໍ່ ບໍ່ມີຮອດເຮືອນຮອດຊານຢູ່ໃດ ທາງແມ່ທ່ອນແກ້ວ. ໂດຍ. ຍັງເປັນຕິດໜີ້ຫຼວງອີກ ເພິ່ນກະຫາເງິນໃຊ້ໜີ້ຫຼວງນີ້ເນາະ. ໂດຍ. ສາມສີ່ ປະມານແສນພຸ້ນໃດ ເພິ່ນຕິດໜີ້ຫຼວງ ແສນດອນພຸ້ນເນາະ. ໂດຍ. ອັນນີ້ກະ ອັນນ່າ ເພິ່ນກະບໍ່ໄດ້ສະບາຍໃດ ເພິ່ນຍັງເປັນໜີ້ເນາະ. ໂດຍ. ບ້ານກະເຊົ່າ ເຂົ້າກະຊື້ເນາະ ເພິ່ນກະຍັງມີຈິດມີໃຈຊ່ວຍເຫຼືອຊຸມເຈົ້າເດີ. ໂດຍ ໂດຍ ໂດຍ. ປັດຈຸບັນນີ້ເພິ່ນກະບໍ່ສາມາດຊ່ອຍໃຜໄດ້ແຫຼະ ທາງແມ່ທ່ອນແກ້ວກະໄດ້ເນາະ ພາລະເພິ່ນຫຼາຍເນາະ ເພິ່ນຕ້ອງຫາເງິນທຸກໆເດືອນເນາະ ຄ່າເຊົ່າບ້ານອີກ 2,000 ດອນ ບາດນີ້ຄ່າໃຊ້ຈ່າຍຕິດໜີ້ຫຼວງອີກເດືອນລະ 400-500 ເພິ່ນກະບໍ່ມີຊ່ອຍເຫຼືອຄົນແລ້ວ ປັດຈຸບັນນີ້ເດີ. ໂດຍ. ທາງແມ່ທ່ອນແກ້ວທີ່ຊ່ອຍເຫຼືອເຈົ້າ. ໂດຍ. ຂະໜາດເພິ່ນເປັນໜີ້ເປັນສິນຂະໜາດນັ້ນ ຄືທາງແມ່ຕູ້ ຂະໜາດບໍ່ສະບາຍກະຍັງເປັນຫ່ວງຊຸມເຈົ້າເນາະ ຊຸມເຈົ້າຍັງບໍ່ມີໃຈແຫຼະ ຂ້ອຍກະບໍ່ຮູ້ຊິເຮັດຈັ່ງໃດແຫຼະເນາະ. ໂດຍ. ມວຍນະເພິ່ນຮັ່ງເພິ່ນມີ ຫາກິນສືບມື້ຊື່ໆເດີ. ໂດຍ. ຜູ້ໃຫຍ່ແຕ່ລະຄົນກະໄດ້ ຊຸມເຈົ້າແຫຼະຊ່ອຍເຫຼືອໄປແລ້ວມີເຮືອນມີຊານຢູ່ ບາດນີ້ເພິ່ນຂະໜາດເຊົ່າຫ້ອງຢູ່ບໍ່ມີເຮືອນຊານ ເພິ່ນຍັງຊ່ອຍເຈົ້າ ຄຶດເອົາສ່ຳນັ້ນແຫຼະ. ໂດຍ. ແມ່ນບໍ່ສາວລີ? ໂດຍ ແມ່ນແລ້ວ. ເນາະ. ໂດຍ. ຊຸມເຈົ້າແຫຼະສ່ຳວ່າເປັນເສດຖີແລ້ວ ຊຸມເຈົ້າເພິ່ນຊ່ອຍແລ້ວນີ້. ໂດຍ. ເບິ່ງດູ ມີຄົບເບິດ ມີດິນ ມີນ້ຳ ມີຫຍັງຢູ່ສະດວກສະບາຍເນາະ ຝົນຕົກກະບໍ່ໄດ້ຮົ່ວໃສ່ຫົວແຫຼະບາດນີ້ເນາະ. ເພິ່ນຍັງ ນັ້ນແຫຼະ. ມັນບໍ່ລືມ. ໂດຍ. ແມ່ທ່ອນແກ້ວເພິ່ນກະຄືເຮົາເວົ້າຫັ້ນແຫຼະເດີ ເພິ່ນກະເປັນໜີ້ຫຼວງ ເພິ່ນກະຕ້ອງຫາເງິນຜ່ອນຫຼວງ ເພິ່ນບໍ່ສາມາດຊ່ອຍໃຜໄດ້ອີກແລ້ວຕອນນີ້ເດີ. ໂດຍ ໂດຍ. ທາງວາລາກະຊາບຊຶ້ງໃນບຸນຄຸນເພິ່ນໄດ໋ນີ້. ໂດຍ. ເນາະ ທີ່ວ່າເພິ່ນກະຊ່ອຍເຈົ້າເນາະ. ໂດຍ. ເພິ່ນກະຊ່ອຍວາລາຄືກັນທີ່ຜ່ານມາເດີ. ໂດຍ ໂດຍ. ເອົາ ກະຂໍໃຫ້ເພິ່ນຜ່ານພົ້ນວິກິດນີ້ໄປໄດ້ເນາະ. ໂດຍ. ເບິດສູ່ຄູ່ສູ່ຄົນ ວ່າທາງແມ່ຕູ້ USA ເນາະ. ໂດຍ. ທາງອັນແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງ ທາງແມ່ທ່ອນແກ້ວເນາະ ທີ່ຊ່ວຍເຫຼືອເຈົ້າ ທີ່ຜ່ານມາ ກະຂໍໃຫ້ອັນນ່າ ຄຸນງາມຄວາມດີເນາະ ບຸນຄຸນທີ່ເພິ່ນເຮັດເພິ່ນສ້າງໄວ້ ໄປປົກປັກຮັກສາຄຸ້ມຄອງເບິ່ງແຍງເພິ່ນເນາະ. ຂໍໃຫ້ບຸນຄ້ຳນຳຊູເພິ່ນ ໃຫ້ເພິ່ນປາສະຈາກໂລກໄພໄຂ້ເຈັບເນາະ ໃຫ້ວິດໃຫ້ເວັ້ນໃຫ້ວ່າງ ອັນເປັນໜີ້ເປັນສິນກະຂໍໃຫ້ເພິ່ນວິດໄວໆ ໃຫ້ເພິ່ນລ່ຳລວຍເງິນທອງເນາະ. ທາງແມ່ຕູ້ເພິ່ນເຈັບປ່ວຍກະຂໍໃຫ້ເພິ່ນຫາຍໄວໆເນາະ. ເອົ້າ ທາງວາລາກະບໍ່ມີຫຍັງລະ ບັດນີ້ຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ. ຝົນຕົກແຮງອະໄດ໋ນີ້ ນ້ຳຫ້ວຍນີ້ຂ້າມບໍ່ໄດ້ໄດ໋ນີ້ ຕາຍອີກໄດ໋ນີ້ ຊິໄດ້ເວັ້ນໄກອີກເປັນອັນ 10-20 ກິໂລພຸ້ນແຫຼະ ເວັ້ນຫ້ວຍນີ້ເນາະ. ໂດຍ. ເອົາ ຊັ້ນນະ ກະຊິໄດ້ຂໍຕົວກ່ອນ ຝົນຕົກແຮງເຂົ້າມາແລ້ວ ວາລາຊິໄດ້ກັບກ່ອນເດີ. ໂດຍ ໂດຍ. ເອົາ ໂອເຄເດີ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເນາະ.